ອັນນີ້ແມ່ພັນເຮົາ ສອງໂຕໂລ ໃຫຍ່ ສອງໂຕໂລເນາະ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ມື້ນີ້ພາພີ່ນ້ອງຢູ່ສວນ ຢູ່ຮົ້ວຢູ່ສວນຄືເກົ່າພີ່ນ້ອງ. ຊີວິດປົກກະຕິເຮົາກະໃຊ້ຊີວິດຢູ່ສວນນີ້ແຫຼະ. ມື້ນີ້ພາເຮົາເບິ່ງລູກຮວກ ລູກຮວກອ່າງນີ້ຫາກໍໄດ້ສອງຄືນ ຄືນທີສອງມື້ຄືນນີ້. ຕອນນີ້ກຳລັງກິນເປືອກໄຂ່. ນີ້ອ່າງ ສອງອ່າງ ປະສົມມື້ດຽວກັນສອງອ່າງ ຫາກໍໄດ້ສອງຄືນ. ຕົວນີ້ 2 ອາທິດປາຍ ເຂົ້າອາທິດທີສາມ ຊິຄັດໄຊບັດນີ້. ມີສອງອ່າງລຸ້ນນີ້ເນາະ. ຕົວນີ້ລູກຮວກອາທິດໜຶ່ງ ຕົວນີ້ ພໍດີມື້ທີແປດມື້ນີ້ ໃຫຍ່ເຕີບເລີຍເນາະ. ໜາ ອ່າງນີ້ ວ່າຊິແຍກຢູ່ ມັນໜາເກີນ. ຕົວນີ້ກໍ 2 ອາທິດປາຍ ລຸ້ນດຽວກັນກັບອ່າງນະ ວ່າໃຫຍ່ແລ້ວນະ. ຕົວນີ້ເຂົ້າອາທິດທີສອງ 2 ອາທິດບໍ່ທັນເຕັມ ໃຫຍ່ເຕີບຄືກັນ. ມີສາມອ່າງ ແຕ່ວ່າອ່າງຊຸມນີ້ບໍ່ໜາປານໃດ. ໂອ້ ເປັນຫຍັງ ໃຫຍ່ເຕີບແລ້ວ. ອ່າງນີ້ບໍ່ຢາກໃຫຍ່ປານໃດ ເພາະວ່າມັນຢູ່ຮົ່ມ ຮົ່ມຫ່ວງ. ອ່າງປະສົມພັນເຮົາ. ສ່ວນໂຕນີ້ເນາະ ຄືໄດ້ເປັນລູກຮວກລຸ້ນທີໜຶ່ງ ເປັນໂຕແລ້ວເນາະ. ຂາຍໄປນຳແດ່ລະ ເລີ່ມຂາຍລະ. ສົ່ງງວດທຳອິດມື້ວານນີ້ເນາະ ສົ່ງງວດທຳອິດ. ເພາະວ່າປີນີ້ເຮົາເຮັດຊ້າແດ່ປີນີ້ ເພາະວ່າລຸ້ນ ທີ່ຈິງລຸ້ນທຳອິດມັນຕາຍເນາະ ລຸ້ນທຳອິດຕາຍລຽບເລີຍ. ອາກາດມັນປ່ຽນແປງ ລຸ້ນທີໜຶ່ງກັບລຸ້ນທີສອງຕາຍເລີຍ. ເຮົາປະສົມພັນສອງລຸ້ນ ຖືວ່າຕາຍເບິດສອງລຸ້ນ. ລຸ້ນທີສາມເຮົາຈັ່ງໄດ້ ບໍ່ແມ່ນລຸ້ນທີໜຶ່ງເນາະ ເປັນລຸ້ນທີສາມແລ້ວ. ນີ້ເນາະ ໂຕອ້ວນດີຢູ່ເນາະ. ເຮົາກໍຖ່າຍນ້ຳຫວານ ໂຕອ້ວນຢູ່ ພໍດີງາມ ບໍ່ໃຫຍ່ເກີນໄປ. ງົວໄປຊອກ ອ່າງນີ້ກັບອ່າງນີ້ລຸ້ນດຽວກັນ ແຕ່ວ່າເຮົາຄັດໄຊອອກມາ ໂຕນີ້ໂຕນ້ອຍມັນ ໂຕນີ້ໂຕໃຫຍ່ມັນ ກຽມຈະປົງຂາໜ້າແລ້ວ. ດຽວນີ້ມັນປົງຂາຫຼັງແລ້ວເນາະ. ກ້ຊິປົງຂາໜ້າແລ້ວ ໃກ້ຊິປົງສີ່ຂາແລ້ວ. ສ່ວນອ່າງໂຕນີ້ແມ່ນ ສ່ວນໂຕນ້ອຍມັນຍັງບໍ່ທັນໄດ້ປົງຂາໂຕນີ້ ເຮົາແຍກຄັດໄຊອອກມາ ເພື່ອມັນສະດວກໃນການ ເວລາມັນປົງຂາເນາະ. ສ່ວນໂຕນີ້ເຮົາເກືອອາຫານຕໍ່ໄປ ຄວາມຈະໃຫຍ່. ລູກຮວກເຮົາແຕ່ລະລຸ້ນຈະຫ່າງກັນປະມານ 5 ມື້ຫາ 1 ອາທິດເນາະ. ເຮົາຈະປະສົມພັນໃຫ້ຕໍ່ເນື່ອງກັນ ເພື່ອວ່າເຮົາຈະໄດ້ລູກກົບທີ່ບໍ່ຂາດວ່າຊັ້ນຊະ. ລູກຮວກ 1 ອາທິດມັນຈະໃຫຍ່ທັນກັນເນາະ. ປີນີ້ພໍ່ແມ່ພັນເຮົາບໍ່ຫຼາຍປານໃດເນາະ ແມ່ພັນເຮົາບໍ່ຫຼາຍປານໃດ 100 ປາຍ. ພໍ່ພັນ ນີ້ແມ່ພັນ ຍັງບໍ່ທັນໄດ້ປະສົມເລີຍ. ຂະໜາດກະປະມານ 2 ໂຕໂລ ບໍ່ໃຫຍ່ເກີນໄປ ບໍ່ນ້ອຍເກີນໄປ. ອັນນີ້ກໍພໍ່ແມ່ພັນທີ່ຍັງບໍ່ທັນປະສົມ ແຍກອອກມາ ກຽມຈະປະສົມພັນ. ອັນນີ້ກໍແມ່ພັນ ແມ່ພັນໂຕນີ້ຂະໜາດບໍ່ໃຫຍ່ປານໃດ ແຕ່ປະສົມແລ້ວໂຕນີ້. ສອງຄອກ ໂຕນີ້ກໍແມ່ພັນ ກຽມຊິປະສົມພັນຄືກັນໂຕນີ້. ໂຕນີ້ກໍແມ່ພັນ ເຮົາກໍປະສົມພັນແລ້ວຫວ່າງ 2 ມື້ນີ້. ອັນນີ້ແມ່ພັນເຮົາ 2 ໂຕໂລ ໃຫຍ່ 2 ໂຕໂລ. ນີ້ເປັນໂຮງເຮືອນທີສອງຂອງເຮົາ ສຳລັບລູກກົບທີ່ກຳລັງຫາຈະກຸດເນາະ. ຫາງກຳລັງຈະກຸດ ກຸດນຳແດ່ລະກໍມີ. ສ່ວນອ່າງ ອ່າງນີ້ຫາກໍອອກມາ. ແລ້ວກໍເກືອ ກິນອາຫານຍັງບໍ່ທັນເບິດ. ໂຕນີ້ເລີ່ມແລ້ວ ມື້ອື່ນສົ່ງເດ້ໂຕນີ້ເດ້ ໂຕລະ 1000 ກີບ. ອີກອ່າງໜຶ່ງ ນີ້ ໂຕນີ້ກໍຫາງກຳລັງຊິກຸດ ກຳລັງກັດຫາງກັນ.